ຈາກເຮົາຂູດແລ້ວກໍຊິໄດ້ປາດແບ່ງໂພດແລ້ວພີ່ນ້ອງເອີຍ. ໝູເຮົາກໍໂຕໃຫຍ່ເຕີບ ໃສ່ເລືອດແປງນະພີ່ນ້ອງ. ເອົາໂລດ ແລ້ວພະລາມມັນຈ່າຍ. ຕອນນັ້ນກໍເພິ່ນກໍຊອຍຢູ່. ຄົນທີ່ມາເອົາໝູກໍຫຼາຍເຕີບເດ້ພີ່ນ້ອງເອີຍ ເຈັດແປດຄົນພຸ້ນ. ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງ FC ທຸກທ່ານ. ມື້ນີ້ກໍພົບພໍ້ກັບເຮົາຄືເກົ່າ ຫຼັງຈາກເຮົາລົງມາແຕ່ປ່າ ແລ້ວກໍເຮົາກໍຊິໄດ້ຫຸ້ມໝູກັບຫົວໜ້າປາຊີພຸ້ນລະພີ່ນ້ອງເອີຍ ຢູ່ທາງຫຼັງພຸ້ນລະ. ຕອນນີ້ເພິ່ນກໍກຳລັງຫາດັງຟືນດັງໄຟ ຫຸ້ມໝູນະພີ່ນ້ອງ. ເອົາ ຕອນນີ້ກຳລັງຈີ່ເດ້ພີ່ນ້ອງເອີຍ. ໝູເຮົາກໍລາຄາ 400,000 ມາຫຸ້ມເອງມື້ນີ້ກະ. ລົດຈັກກໍ 20 ປາຍລ້ານລະຊື້ໃໝ່ ແຕ່ລົດຕູ້ 18 ລ້ານໜຶ່ງ. ບໍ່ແມ່ນເອົາມາອັນເດັດຂາດຍາ. ບັນຍາກາດຍາມເຊົ້າໆ ກໍໜາວຢູ່ເດ້ພີ່ນ້ອງເອີຍ ອາກາດຍັງໜາວຢູ່. ຕາຍດອກ ມັນກໍເຫົ່າຖ້າຢູ່ນະ. ມັນກໍປູກວີນະ. ຫຼັງຈາກທີ່ສຸກແລ້ວກໍ ເຮົາກໍເອົາອອກມານຳຊະກ່ອນ ກ່ອນຂູດກໍໄດ້. ພໍຢູ່ບໍ່ນ້ຳນະປັນ? ພໍແລ້ວ ຊ່ຳນີ້ລະ ລ້າງສັບລ້າງໄຂ່ມັນເດ້. ໂອ້ຍ ປັນນະພູເຮົາກໍຈ້ອງກ່ອນລະຕັບນະ. ປາດອອກ ເອົາເຮີກເລີດກາມນີ້ເຮີ້ຍ ຂາມັນເລີຍ. ເດ້ ເອົາເຫຼົ້າເດ້ ແລ້ວຈະຈ່າຍເອົາໄອ້ດາ ເຮີ້ຍ ດາຫັ້ນ. ໂອ້ຍ ປັດຈີ່ແລ້ວກໍເຮີ້ຍ ຕີນມັນໄປເຊີລະ ນີ້ແມ່ ນີ້ຄືແລ້ວ ເອົາ ປາດດ້ວຍ ຍາມຈະປາດດ້ວຍ. ປານີ້ກໍຫັກໄປລະ ມັນຢູ່ມັນກໍເນາະ ມັນກະ ມັນຄືອີ່ຫຼານຈັກເວັດຕະກີ້ ຕຳນີ້ເດີ ເຈີສັນຫາແມ່ນອນສັນເລີຍ. ມັນຫັນຕົ້ນຈຸລະຕູໜ້ອຍ. ເອົ້າ ໄປແຕ່ບໍ່ໂມນະບໍ່? ໄປເລີຍ. ຮະ? ຢູ່ໃນຂັ້ນຕອນຊອຍ ຈາກນັ້ນເຮົາຊິໄດ້ແບ່ງໂພດແລ້ວລະ. ເສື້ອຜ້ານະ ປາຊີເພິ່ນກໍຊ່ວຍເຮົານຸ່ມເສື້ອເລີດແປງ. ລາຄາຄືເກົ່າຫຼືບໍ່? ເດັກໄວ້ໃໝ່ກ່ອນ. ເລີດແປງເຮົາກໍເປັນຕາແຊບເດ້ພີ່ນ້ອງເອີຍ. ເຈົ້າເອົາໃໝ່ເນາະ. ເລີດແປງເຮົາ ຂອງເພິ່ນຊິມເລີດແປງນະພີ່ນ້ອງເອີຍ. ຊິມເດ້. ມັນຫາໜຸ່ມ ມັນຫາໜຸ່ມ. ຈັກມັນຍັງ ມັນຢາກໄດ້ຢູ່. ແຊບຢູ່ບໍ່ເລີດແປງນະ? ແຊບ ເອົາໄດ້ຢູ່ບໍ່? ອັນນີ້ຄືເລີດແປງ ວ່າມັນຊິແຊບ ກໍເລີຍເຮົາຊິຊິມ. ແຊບບໍ່? ແຊບ ແຊບ ແຊບ. ໄວເດີ ມົງໄດ້ ພຸ້ງລະ. ຢືນດານ ຢືນດານແນ່. ໂອ້ຍ ເພິ່ນເຮັດເພິ່ນກໍຍ່າງກັນໃນກຸລິເນາະ. ປັນມັນໜ້າໄປເຄີຍແຍກ ເພິ່ນກຳລັງແຍກຢູ່ປັນ. ໄປເບິ່ງແລ້ວບໍ່ຕ້ອງເຮົານີ້ ດຽວມັນເຂົາເວົ້າໄດ້ ເຈົ້າມາຫາຂ້ອຍ ຂ້ອຍວ່າໄປ ເປັນເລື່ອງຂອງເຈົ້າແຫຼະ ເວນນັ້ນລະໄດ້. ມື້ນີ້ກະອາກາດກະຍັງຄຶ້ມໆແດ່ຈັກໜ້ອຍເດີພີ່ນ້ອງເອີຍ ຄຶ້ມໆແດ່ຈັກໜ້ອຍ ຝົນກະລົງເມັດ ອາກາດກະໜາວໆ ມື້ນີ້ກະໄດ້ ລົມກະແຮງ. ນາ ພໍດີແຫຼະມານະ ເຮົາບໍ່ມີຢາສູບບັດນີ້. ໄປເລີຍ ໃຫ້ແຊບເອົານະ ແຊບ. ພໍດີເນາະ ເອີຍ ຊື້ເຫຼົ້າດີກວ່າເອີຍ ພໍດີເນາະ. ແກ້ມເຫຼົ້າເນາະ ຄືລະແຊບ. ພໍດີລະໝົດຢາສູບປານນີ້ໂລດ ປານວ່າເຮົາເປັນພໍ່ເປັນແມ່ເພິ່ນ. ຫາກະດູກອະ ກໍຂອງເງິນນຳເຮົາ. ຕອນນີ້ກະຂັ້ນຕອນຊອຍເຮົາກະກຳລັງຈະແລ້ວພີ່ນ້ອງເອີຍ ຝົນກະຕົກມາຝອຍໆຢູ່ ລົມກະແຮງເຕີບ ມື້ນີ້ກະອາກາດກະຄຶ້ມໆ ເຂົ້າດີຢູ່ກັບບັນຍາກາດ ເຮົາກະຫຸ້ມໝູນີ້ກັບບັນຍາກາດໜາວໆນີ້ພີ່ນ້ອງເອີຍ. ເອົາແລ້ວຝົນນີ້ເນາະ ຕົກແຮງໆ ແລ້ວກໍທັນຕົກເລີຍ ຝົນມັນຈະມາ. ພົງເພິ່ນກໍມາແລ້ວ ພົງເພິ່ນກໍມາຄືດຽວ ເພາະວ່າເຮືອນເພິ່ນກໍຄືໆນີ້ລະ ເຮົາກໍເຮັດແຄມເຮືອນໃນຜ່ານພາສີເວລາພີ່ນ້ອງເອີຍ. ວາງແຜນຢູ່ໄປຕົ້ມເປັດ ແລ້ວກໍຊື້ໄກ່. ຕອນນີ້ກໍມີເຢັນນ້ຳອ້ອຍນົກອ້ອຍໜາແດ່ນະພີ່ນ້ອງເອີຍ ແກມແດ່ຈັກໜ້ອຍ ຈັກເລັກຈັກນ້ອຍນັ້ນແຫຼະ. ກູໄປຕົ້ມເປັດເອີ້ນມຶງມີລະຫາຍບໍ່ ແມ່ນຫາຍຕະຫຼອດໄປແລ້ວ. ຊີ້ນໝູເຮົາກໍຫຼາຍເຕີບເດ້ພີ່ນ້ອງເອີຍ. ມັນແຕນບໍ່ ມັນ ເຮົາກໍຊິເຮັດ ໂຄ້ງໝໍນີ້ ແປດພູດ ພູດລະ 50 ພັນ ໄປກິນບົນແມ່ເພິ່ງ ປະມານພູດລະ 100 ບາດພີ່ນ້ອງເອີຍ. ເອົາ ຕອມຍໍນີ້ຍໍນີ້ແມ່ເພິ່ງແມ່ອັນນັ້ນມັນໄປກິນຢູ່ຫັ້ນໄດ້. ແລ້ວກໍໄກ່ມາບິນເຊີງໂຕກມັນຕະລາງ. ນ້ອງເອີຍ ກັບບັນຍາກາດໜາວໆແດ່ຈັກໜ້ອຍ ໂອ້ຍ ເດີ ແກມນີ້ເດີ ນີ້ ປູມັນໝູນີ້ ເດ້ເນາະ ວ່າເອີຍ ເພື່ອເພັດຂ້າໄດ້ບໍ່ ມັນທັນໄດ້ບໍ່ເນາະ ຖາມເບິ່ງ ຖາມເດັກກູກໍໄດ້ ກູຈະຫາເນາະ ເອົາບໍ່? ຊີ້ນໝູເຮົາກະຫຼາຍເຕີບ ຈີ່ປຸງໃສ່ເລືອດແປງເຮົາພີ່ນ້ອງເອີຍ ຊອຍປຸງໃສ່ເລືອດ ເບປອງເບໂກດ ກິນເຂົ້າຢູ່ ຖ້າເອົາ ຖ້າເອົາ ກິນ ຕື່ນມາ ຫຼັງເຮົານີ້ ມາ ມາເອີຍ ເພິ່ນກໍມີແກ້ມໄປນຳເດ້ພີ່ນ້ອງເອີຍ ແກ້ມໄປນຳ ບໍ່ໄດ້ແກ້ຂ້າວ ບໍ່ຕົ້ນມັນໜານີ້ກະ ເພິ່ນກໍມາຄືດຽວ ເຢັນໄປນຳນີ້ ຈອກໂລດ ໄປທຳລໍ້ຊະກອງເດີ ບໍ່ ໃສ່ເລືອດແປງໄປນຳເນາະ ກິນໄກ່ຍັງບໍ່ທັນໂຄແລ້ວນະ. ໄປຍິງໄປຫຍັງກະ ກອກດີໄດ້ ແປງກະນ້ຳອ້ອຍ ແຊບບໍ່ໄດ້ຜ່ານ ກິນໄດ້ ເອົາກ້ອງຫຼຸດມືໄດ້ດິ ຍິງໃນຈອກນະ ໃນຜ່ານຍັງຫານໄມ່ໄດ້ ເປັນ ນີ້ແລ້ວກໍມັນໂຕແມ່ໄກ່ກໍດອກ ເອົາລະກໍຢ່າລະ ໂອ້ ແບບແປງພີ່ນ້ອງ ກໍກົວເສຍແລ້ວ ເອົາສັກແລ້ວກົວມາ ເອີຍ ກູຈັບ. ຕອນນີ້ກຳລັງຢູ່ໃນຂັ້ນຕອນແຍກໂພດ ເທິງໄຟແລ້ວ ບໍ່ປັນບັນນາໄປໄດ້ ແຍກໂພດກໍໄດ້. ອັນນີ້ເນີກນີ້ແຫຼະ ມັນຈະເພີ ມາປັນພູດບັດນີ້ ຕາຍຈະເນີກມັນນະ ໄດ້ແລ້ວ ເຕັມເມັດ ເອີ ເປັນ ສີ່ ຫົກ ແປດ ເອົາຊີວິດອັນນີ້ລະ ໂຕນີ້ລະ ສຸຂະພາບຊີວິດເອົາລະເວັນຕໍ່ ໂຕນີ້ອອກໄປພຸ້ນນະ ຂະຫຍາຍອອກແລ້ວມັນ ມັນຈໍດຽວ ມັນລະລາຍ. ຕີນມັນກໍເອົາເຊີບໍ່? ເຊີແລ້ວນະ ເຮັດອັນນີ້ພໍລະ ຕີນລະຢູ່ນະ ຈະບອກ ຈີ້ ຈີ້ລະ ບໍ່ເຊີລະ ຕີນມັນແທ່ນ ແທ່ນໂລດ ເຮັດອັນນີ້ເກັບເຂົ້ານະ ບໍ່ແລ້ວ ຕົກລົງນີ້ໂລດຊິເຈົ້ານະ ຂະໜາດ ໂອ້ ເບວ ຄົນລະ 50 ພັນ ເອົາໄດ້ຫຼາຍຈັ່ງເລີຍພີ່ນ້ອງເອີຍ ຕິດຕາມເບິ່ງນຳດຽວກັບເຮົານີ້ນະ. ສົມມຸດຈະ 100 ນີ້ 30 70 ໝໍໄປເກັບກໍ 30 ເປີເຊັນ ຜູ້ແວ່ໄປກໍໄດ້ ໄດ້ເຂົາຫາຍເຂົາອັນເຍອະເຮັດດຽວນີ້ນະເຮົາ ເຮັດບຳເບັດເນາະ ແລ້ວ ແລ້ວກໍນີ້ ວັນວ່າ ໂອ້ ໝູ່ໄດ້ກໍໄດ້ຄືນຄືດີຂອງເຮົາ ໂຕນີ້ໄປກໍໄມ່ໄດ້ບຳເບັດນະ ແຕ່ຂອງຜູ້ໂລກມັນແຫຼະ ຍອມເລີຍ ຜູ້ໄປເກັບມັນກໍເສຍເວລາມັນເນາະ. ປັນກະດູກແລ້ວ ເພິ່ນກໍຊິໄດ້ປັນຊີ້ນເຊີປົກເທິງນະພີ່ນ້ອງ ນຳລັດມາເທິງເດີ ໜ້າອີເວັນບໍ່ຕົກລົງ ຢູ່ໃນບ້ານນະ ພີ່ແຕ່ບ້ານ ນີ້ຖ້າກິນນຳບ້ານບຶງກັບຈອມຫາດ ເອີ ບ້ານບຶງເຂົາເຄີຍຢາເຮີລະ ມັນເປັນແຕ່ເຮັດແບບນັ້ນແຫຼະ ມັນກໍໄດ້ແຕ່ວ່າ ນ້ອຍເຮົາຜູ້ຖ້າເນາະ ໂອ້ 50,000 ກໍຫຼາຍເຕີບພີ່ນ້ອງ. ຢູ່ທາງນັ້ນກໍເລີຍ ຢູ່ທາງເຄື່ອງທອງມັນຢູ່. ບ້ານສາມຄົນ. ໂອ້ ມັນມີ ໄດ້ແຮງອີກ ສອງ ຫ້າວ ຫ້າວລູກມັນ ໄດ້ສີ່ ເອົາຈ້ະ ໄດ້ສາມ ໄດ້ສາມ ໄດ້ສາມ. ຊົມດຽວນີ້ແຫຼະ ໝູ່ເຮົານັ້ນເຂົາເວົ້າ ຄັນຫຸ້ມໝູ່ນະ ເຂົາເກາະແດ່ ເຂົາເວົ້າ ຜູ້ລະແສນນະ ເອົາ ຄັນສຸໂຕເອົາຫຼາຍຜູ້ ສີ່ຫ້າຜູ້ນະ ໄປສົ່ງເອີ ເຫັນຢູ່ໂຕຫຸ້ມຜູ້ ໂຕຫຸ້ມໝູ່ ໂຕລົງເຟສນະວ່າ ຜູ້ມີບໍ່ເອົາເດ້ວ່າ ໂອ້ຍ ຜູ້ດຽວມີເປັນຕາໄປ ເຈົ້າເຮົາເອົາຫຼາຍຄົນ ເອົາຫຼາຍຄົນເອົາໄປສົ່ງເອີ ໝູ່ນ້ອຍເດ້ ນາລະໂທຫາເຂົາ ເອົາໄວ້ ຈາກປັນພູດເຮົາກໍແລ້ວເປັນທີ່ຮຽບຮ້ອຍບັດນີ້ ສາວຟອງເພິ່ນກຳລັງເລາະພູດຢູ່ ວ່າເພິ່ນຊິເອົາພູດ ເຮົາກຳລັງເອົາພູດ ກໍແມ່ເດ້ ເອົາລະ ເອົາແມ່ ເມັດໄດ້ ນີ້ໄດ້ ໝົດ ກໍແມ່ພູດໜຶ່ງລະບາຍບໍ່ ຍັງໝົດ ຢູ່ເມັດນີ້ໄດ້ ເອົາໂລດ ກໍແມ່ພູດໜຶ່ງລະບາຍ ຢາກໃຫ້ຕົວນັ້ນ ຊອບເພິ່ນນະ ຜ່ານໄປສີ່ເພິ່ນກໍເມີແລ້ວ ເພິ່ນກໍເອົາສອງພູດເພິ່ນນະ ເພິ່ນກໍເອົາແມ່ເພິ່ນແດ່. ອັນນີ້ຮ້ອຍເສື້ອໄມ້ຮ້ອຍໝໍນີ້ ເຈົ້າລະຂາເອົາໄວ້ ຫູມັນເອົາເດີ ຫູມັນເດີ ເຮົາໄປຍັງ ຊຸມເຮົາກະໄດ້ແບ່ງແລ້ວເປັນທີ່ຮຽບຮ້ອຍ ຊີ້ນໝູເຮົາກະ ໂອ້ ນາຍພານໄປຊີ້ເພິ່ນກະເອົາແລ້ວ ເພິ່ນກະເມີຄືດຽວ. ຫຼັງຈາກເຮົາກະເອົາແລ້ວ ແລ້ວກະເຮົາກະຊິໄດ້ເມີຫາເຮັດຢູ່ເຮັດກິນລະພີ່ນ້ອງເອີຍ. ພົບພໍ້ດຽວຢູ່ເຮືອນພຸ້ນລະ. ສ່ວນນັ້ນເພິ່ນກະແບ່ງອີກສ່ວນໜຶ່ງ ຊຸມເຮົາກະໄດ້ເມີຫາເຮັດຢູ່ເຮັດກິນ.